ແອດມິນໃຫ້ເບິ່ງຄລິບນີ້ເນາະ. ຄົນລາວຢ່າຟ້າວໂມໂຫ. พี่บอยครับ คนไทยโง่ที่สุดในอาเซียนจริงไหมครับ งั้นเรามาดูค่า IQ ของ World Population Review กันนะครับ จาก 126 ประเทศนะครับ และมาดูครับว่าประเทศไทยติดอันดับโง่หรือฉลาดที่สุดในอาเซียนกันแน่ครับ อันดับ 10 ประเทศลาวครับ ได้ค่า IQ อยู่ที่ 92.05 ครับ สรุปไม่ใช่ประเทศไทยแล้วนะครับที่โง่ที่สุดในอาเซียน แต่มาดูครับว่าไทยโง่กว่าประเทศไหนบ้างครับ อันดับ 9 ประเทศอินโดนีเซียครับ ได้ค่า IQ อยู่ที่ 93.18 ครับ อันดับ 8 ประเทศกัมพูชาครับ ได้ค่า IQ อยู่ที่ 93.97 ครับ อันดับ 7 ประเทศฟิลิปปินส์ครับ ได้ค่า IQ อยู่ที่ 96.66 ครับ อันดับ 6 ประเทศพม่าครับ ได้ IQ อยู่ที่ 97.37 ครับ อันดับ 5 ประเทศบรูไนครับ ได้ค่า IQ อยู่ที่ 98.14 ครับ อันดับ 4 ประเทศเวียดนามครับ ได้ค่า IQ อยู่ที่ 100.12 ครับ อันดับ 3 ประเทศมาเลเซียนะครับ ได้ค่า IQ อยู่ที่ 100.48 ครับ อันดับ 2 ประเทศไทยของเรานั่นเองนะครับ ได้ค่า IQ อยู่ที่ 101.52 นั่นเท่ากับว่าประเทศไทยนะครับ ไม่ได้โง่ที่สุดในอาเซียนนะครับ แต่ฉลาดมากที่สุดเป็นอันดับ 2 ในอาเซียนเลยครับ ເຫັນບໍ່ພີ່ນ້ອງ? ປະເທດອາຊຽນ 10 ປະເທດ 11 ປະເທດ ລາວອັນດັບທີ 10 ນີ້ສຸດຍອດເລີຍພີ່ນ້ອງ. ແລ້ວກໍມີຄົນລາວບາງຄົນ ໂອ້ ຢາກຮ້າຍ ມາດູຖູກບໍ່ໄດ້ ຢາກຮ້າຍ ໄປຢາກຮ້າຍເຂົາບໍ່ໄດ້ພີ່ນ້ອງ. ເຂົາເອົາເນາະ ຜົນສຳຫຼວດຂອງອົງກອນລະດັບໂລກມາເວົ້າ ເພາະວ່າເຈົ້າຂອງຄລິບລາວເປັນຜູ້ທີ່ເຮັດຄອນເທັນແນວນີ້ ແອດມິນກໍໄດ້ເບິ່ງມາຫຼາຍຄລິບແລ້ວ. ມັນແມ່ນແທ້ບໍ່ວ່າຄົນລາວນີ້ IQ ຕ່ຳທີ່ສຸດໃນອາຊຽນເນາະ? ມື້ນີ້ດຽວແອດມິນຊິມາເລົ່າສູ່ຟັງ. ກັບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານໃນຂະນະເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້ເນາະພີ່ນ້ອງເນາະ. ແນ່ນອນຢູ່ແລ້ວ ມີຄົນລາວບາງກຸ່ມ ຄັນໄດ້ຍິນແລ້ວນີ້ ຊິຖືກວ່າພີ່ຄົນນີ້ ເຈົ້າຂອງຄລິບນີ້ດູຖູກ ມັນຕ້ອງມີແນ່ນອນ. ຄວາມທີ່ແບບວ່າມີອະຄະຕິຕໍ່ຄົນໄທ ຕໍ່ປະເທດໄທນີ້ ທຸນເດີມເນາະ ຢູ່ແລ້ວເນາະ ທີ່ແບບມີການປູກຝັງມາໃນເຊີງວັດທະນະທຳ ປະຫວັດສາດຫຍັງກໍແລ້ວແຕ່. ເມື່ອໄດ້ຍິນຄລິບນີ້ ເຫັນຄລິບນີ້ແລ້ວບໍ່ພໍໃຈເນາະ ປິດກັ້ນສະຕິປັນຍາ ປິດກັ້ນ IQ ທັນທີເລີຍວ່າເຂົາເອົາຂໍ້ມູນມາແຕ່ໃສເວົ້າ. ໃນຕົ້ນຄລິບເຂົາກໍເວົ້າເລີຍເດ້ ເຂົາກໍເອົາຂໍ້ມູນລະດັບໂລກ ຫຼືວ່າພວກທ່ານຄິດວ່າອົງກອນລະດັບໂລກນີ້ກັ່ນແກ້ງພວກເຈົ້າ ໃຫ້ຂໍ້ມູນພວກເຈົ້າແບບນີ້ ວ່າພວກເຈົ້າ IQ ຕ່ຳທີ່ສຸດບໍ? ວິເຄາະເບິ່ງດີໆ ພີ່ນ້ອງ ບໍ່ແມ່ນວ່າເຂົາມາເວົ້າ ຫຼືວ່າມາກັ່ນແກ້ງຄຽດຊັງເຮົາໃດ໋. ບາງຄົນອາດຊິຄິດໄປໄກກວ່າຫັ້ນອີກ ອົງກອນພວກຕາເວັນຕົກ ມັນບໍ່ມັກລາວ ມັນຢາກຍຶດປະເທດລາວ ມັນໄປຈັ່ງຊັ້ນເລີຍນະ. ຈະແມ່ນວ່າເຂົາໄປຄຽດໄປຂົມເພິ່ນອີ່ຫຍັງກໍບໍ່ຮູ້. ບາງຄົນມັນຄິດໄປຈັ່ງຊັ້ນອີ່ຫຼີ ໂດຍສະເພາະຄົນອາຍຸ 40-50 ຂຶ້ນໄປ ມັກຄິດແບບນີ້. ໂອ້ ແຕ່ວ່າຄົນລຸ້ນໃໝ່ເຂົາບໍ່ຄິດ ເຂົາຮູ້ເບິດ ເຂົາສະຫຼາດເບິດແລ້ວ. ແຕ່ອົງກອນລະດັບໂລກເຂົາກໍເໝົາໂດຍລວມເນາະ ວ່າ IQ ຕ່ຳນີ້ສາເຫດຍ້ອນຫຍັງ? ມັນກໍມີຫຼາຍສາເຫດເນາະ ແຕ່ວ່າຄົນລາວລຸ້ນໃໝ່ເຂົາສະຫຼາດ IQ ສູງເດ້ ແຕ່ວ່າເປັນຍ້ອນຜົນໂດຍລວມທາງດ້ານການເມືອງ ທາງດ້ານການສຶກສາ ເຂົາວິເຄາະ ເຂົາສຳຫຼວດມາທຸກປີອະພີ່ນ້ອງ ເຂົາຊິໃຫ້ຄະແນນແຕ່ລະປີເປັນຈັ່ງໃດເນາະ ແຕ່ລະປະເທດ ຄະແນນໂດຍລວມນະ ເລື່ອງຊີວິດການເປັນຢູ່ ຄຸນນະພາບຊີວິດເປັນຈັ່ງໃດ ການໂຕ້ຕອບທາງສັງຄົມ ການມີວິໄນ ການຖິ້ມຂີ້ເຫຍື້ອ ເຂົາລວບລວມມາແລ້ວນະ ເຂົາຈັ່ງໃຫ້ຄະແນນວ່າລາວນີ້ອັນດັບທີ 10 ໃນອາຊຽນ. ພວກທ່ານອາດຊິຜິດຫວັງເນາະ ໄດ້ຍິນຂ່າວແນວນີ້ແລ້ວ ເພາະວ່າໄດ້ຍິນແຕ່ຂ່າວຂອງລັດຖະບານນີ້ ຂ່າວຢູ່ຕະຫຼອດວ່າລາວນີ້ດີທີ່ສຸດ ເປັນເມືອງພັດທະນາ ເປັນເມືອງແນວນັ້ນແນວນີ້ ພົ້ນຈາກຄວາມທຸກ ເປັນເມືອງທີ່ໜ້າທ່ຽວທີ່ສຸດ ເປັນເມືອງທີ່ສະຫງົບສຸກທີ່ສຸດ. ຄົນລາວເຮົາກໍເສບສື່ແນວນີ້ ຄົນລາວເຮົາກໍເຊື່ອ ໂດຍບໍ່ໄດ້ເອົາສື່ແບບລະດັບໂລກນະ ມາເວົ້າ ມາວິເຄາະເບິ່ງວ່າ ຂ່າວພາຍໃນເຮົານີ້ ອອກຂ່າວແນວນີ້ ມັນແມ່ນບໍ່? ເອົາມາທຽບຄຽງ ອິນເຕີເນັດມີພີ່ນ້ອງ. ຖ້າເຮົາບໍ່ຢາກໃຫ້ຄົນອື່ນວ່າເຮົາ IQ ຕ່ຳນະ ອິນເຕີເນັດມີພີ່ນ້ອງ ເສີດເບິ່ງວ່າອົງກອນນີ້ນີ້ວ່າເຮົາ IQ ຕ່ຳນີ້ແທ້ບໍ່? ແມ່ນຄວາມຈິງບໍ່? ແອດມິນຊິຍົກຕົວຢ່າງຂຶ້ນມາ ຂ່າວຂ່າວໜຶ່ງເນາະ ລ່າສຸດນີ້ເລີຍພີ່ນ້ອງ ກໍຄືມີການອອກຂ່າວວ່າ ຜູ້ອຳນວຍການ ຫຼືວ່າຜູ້ບໍລິຫານລະດັບສູງຂອງໄຟຟ້າລາວຖືກຈັບ ຖືກກັກໂຕຍ້ອນການສໍ້ລາດບັງຫຼວງ ແລ້ວກໍມີເງົາຂຶ້ນມາ ຢູ່ໃນອັນນີ້ເດ້ ຢູ່ໃນພາບຂ່າວນີ້ມີເງົາຂຶ້ນມາ ກໍສົມຊື່ນັ້ນແຫຼະ ມັນເປັນການຈັບທິບບໍ່ພີ່ນ້ອງ? ເປັນການຈັບທິບເດ້ນີ້ ບໍ່ມີຊື່ເລີຍວ່າຊື່ຫຍັງເນາະ ອະດີດຜູ້ບໍລິຫານນີ້ຈັກລຸ້ນໃດເນາະ ມັນມີ 10 ລຸ້ນ 20 ລຸ້ນ ຕັ້ງແຕ່ປີ 1975 ເປັນຕົ້ນມາ ເຂົາປ່ຽນເປັນເທົ່າໃດຄົນແລ້ວ ກໍບໍ່ຮູ້ວ່າເປັນໃຜ ບໍ່ມີໜ້າຕາພ້ອມເນາະ. ອັນນີ້ນີ້ ອົງກອນລະດັບໂລກເຂົາກໍຄິດເປັນຄະແນນນີ້ກັນ ເອົາມາລວບລວມວ່າ ຂ່າວເປັນຈັ່ງໃດເນາະ ເສລີພາບໃນການ ອອກຂ່າວ ໃນການເສບຂ່າວຈັ່ງໃດເນາະ ຖືກລັດຖະບານຄວບຄຸມບໍ່? ເຂົາເອົາມາລວບລວມແລ້ວວ່າລາວນີ້ເປັນປະເທດທີ່ IQ ຕ່ຳທີ່ສຸດນະ. ສິ່ງສຳຄັນ ຂ່າວນີ້ມີຄົນລາວເຊື່ອເດ້. ເບິ່ງຕິນີ້ ແອດມິນໄປແຄປໜ້າຈໍມາລຽງກັນນີ້ ຊົມເຊີຍ ຊົມເຊີຍ ໂອ້ ຄືຊິມັກແຮງນະ ຄືຊິເຊື່ອແຮງວ່າຂ່າວນີ້ຈັກຈິງບໍ່ຈິງເນາະ ຄືຊິເຊື່ອແຮງ ຊົມເຊີຍ ມີຢູ່ຄົນດຽວເນາະ 10 ຄົນມີຢູ່ຄົນດຽວບໍ່ເຊື່ອ ພີ່ນ້ອງ ມີຢູ່ຄົນດຽວບໍ່ເຊື່ອ. ບາງທີອາດຊິເປັນເລື່ອງຈິງ ບໍ່ແມ່ນວ່າມັນບໍ່ຈິງເລີຍເນາະ ອາດຊິເປັນເລື່ອງຈິງ ອາດຊິຈັບຈິງ ແຕ່ວ່າຄັນຄົນເຮົາມີ IQ ເນາະ ເຮົາກໍຕ້ອງສົງໄສແລ້ວ. ການສົງໄສບໍ່ຜິດພີ່ນ້ອງ ຄົນສະຫຼາດເນີ້ຍສົງໄສບໍ່ຜິດພີ່ນ້ອງ. ໃນເລື່ອງຈັ່ງຊີ້ນີ້ ຜູ້ທີ່ມີອຳນາດເຂົາບໍ່ມັກຫຼອກ ແຕ່ວ່າການສົງໄສເຮົາບໍ່ຜິດເດ້ພີ່ນ້ອງ ຖືວ່າເຮົາມີຄວາມຮອບຄອບວ່າ ສິ່ງນີ້ມັນຈິງບໍ່? ຄືມາບໍ່ມີຊື່ ບໍ່ມີໜ້າ ບໍ່ມີຕາ ບໍ່ມີຖ່າຍຮູບຖ່າຍຮອຍວ່າເປັນຄົນໜ້າຕາແນວໃດ ບ້ານໃດເມືອງໃດ ຜູ້ອຳນວຍການທີເທົ່າໃດ ຜູ້ບໍລິຫານຄົນທີເທົ່າໃດເນາະ. ຄົນສະຫຼາດເຂົາກໍຊິຕັ້ງຄຳຖາມຂຶ້ນມາ ໃນເມື່ອວ່າມັນບໍ່ອອກຊື່ ແມ່ນບໍ່ລະ? ແຕ່ວ່າອັນນີ້ຊົມເຊີຍຢ່າງດຽວນີ້ພີ່ນ້ອງ ຊົມເຊີຍ ຊົມເຊີຍ ລຽງກັນເປັນເທົ່າໃດຄົນເນາະພີ່ນ້ອງ. ຊິໃຫ້ວ່າຈັ່ງໃດຊັ້ນເນາະ? ຄັນວ່າມີຄົນມາເວົ້າເລື່ອງລົບໆຂອງລັດຖະບານນີ້ ຢາກຮ້າຍ ຂ້ອຍຮັກຊາດ ນີ້ກໍເອີ້ນໄດ້ວ່າເປັນ IQ ຕ່ຳຄືກັນພີ່ນ້ອງ. ການຮັກຊາດກັບຫຼົງ ຫຼືວ່າເອີ້ນວ່າຄັ່ງນະເນາະ ຄັ່ງ ຫຼື ຫຼົງວ່າຕົວເອງຮັກຊາດ ໂດຍທີ່ວ່າບໍ່ແຍກແຍະຜິດຖືກເນາະ. ມີແຕ່ຄິດວ່າຕົວເອງເກີດເປັນຄົນລາວ ມັນຊິຄິດແຕ່ແຄ່ນີ້ແຫຼະ. ຄົນ IQ ຕ່ຳມັນຊິຄິດຢູ່ວ່າ ຂ້ອຍເປັນຄົນລາວ ຂ້ອຍກໍຕ້ອງປົກປ້ອງປະເທດລາວ ຂ້ອຍກໍຕ້ອງປົກປ້ອງຜູ້ນຳ. ແຕ່ວ່າຜູ້ນຳນີ້ ຄົນນັ້ນມາປຶບ ເຂົາປ່ຽນໃໝ່ ຄົນໃໝ່ມາປຶບ ປ່ຽນໃໝ່ ເພິ່ນກໍໄດ້ ຄົນໃໝ່ມາ ຊົມເຊີຍເດີ ຄົນໃໝ່ມາອີກ ຊົມເຊີຍເດີ ຄົນທີສອງ ທີສາມ ທີສີ່ ທີຫ້າ ປ່ຽນໃໝ່ ເພິ່ນກໍຊົມເຊີຍ ຊົມເຊີຍຢູ່ຫັ້ນແຫຼະ. ແລ້ວກໍລູກເຂົາຂຶ້ນມາອີກ ເຂົາສືບທອດອຳນາດເນາະ ກໍຊົມເຊີຍລູກເຂົາອີກ. ແຕ່ວ່າໂຕຂອງເພິ່ນນີ້ ຜູ້ຊົມເຊີຍນີ້ບໍ່ໄດ້ປ່ຽນໄປໃສ ເງິນເດືອນທໍ່ເກົ່າພີ່ນ້ອງ. ແທນທີ່ວ່າ ໂອ້ຍ ເປັນຫຍັງບໍ່ເຮັດໃຫ້ຊາດບ້ານເມືອງມັນດີ ເປັນຫຍັງເງິນເດືອນບໍ່ຂຶ້ນໃຫ້ຈັກເທື່ອ ເປັນຫຍັງຄ່າໄຟຈັ່ງມາຂູດຮີດນຳປະຊາຊົນ ບໍ່ເວົ້າ. ອັນນີ້ຄົນ IQ ຕ່ຳມັນເປັນຈັ່ງຊີ້ພີ່ນ້ອງ ມັນແຍກແຍະບໍ່ອອກ ການຮັກຊາດມັນເປັນຈັ່ງໃດ. ເຂົາຄິດວ່າການຄິດວ່າຕົວເອງຮັກຊາດນີ້ ໃນຄວາມຄິດນຶກຄິດນີ້ແຫຼະ ເຂົາມີຄວາມນຶກຄິດຂຶ້ນມານີ້ ເຂົາຄິດວ່າເຂົາຮັກຊາດນີ້ເປັນຄວາມຄິດດີ. ຖາມວ່າຄິດດີແທ້ບໍ່? ແມ່ນ ເປັນຄວາມຄິດດີແທ້ພີ່ນ້ອງ ແອດມິນບໍ່ຖຽງ ແຕ່ວ່າມັນຄິດງ່າຍເກີນໄປ ເພາະວ່າມັນບໍ່ແຍກແຍະ. ນີ້ແຫຼະຄົນ IQ ຕ່ຳມັນເປັນຈັ່ງຊີ້ພີ່ນ້ອງເນາະ. ຄົນ IQ ສູງເນີ້ຍ ມັນຊິເຮັດຈັ່ງໃດກໍໄດ້ເພື່ອໃຫ້ປະເທດນີ້ພັດທະນາ ຊິເອົາຜູ້ນຳ ຖ້າແມ່ນຜູ້ນຳມັນດີເນີ້ຍ ໂອເຄ ດີກໍຈັ່ງວ່າກັນ ຈັ່ງຍ້ອງ ຈັ່ງສົ່ງເສີມ. ແອດມິນກໍເຫັນດີ ຄັນແມ່ນວ່າມີຜູ້ນຳດີໆມາເຮັດໃຫ້ປະເທດຊາດມັນຈະເລີນກ້າວໜ້າ. ເອົາ ຢ່າງຍົກຕົວຢ່າງ ຜູ້ນຳຫວຽດນາມ ແອດມິນຊົມເຊີຍ ເຂົາເຮັດໄດ້ ເຂົາເຮັດໃຫ້ປະເທດຈະເລີນ ເຂົາເຮັດໃຫ້ປະຊາຊົນເຂົາຢູ່ດີກິນດີ. ບໍ່ແມ່ນວ່າຊິເປັນຄົນອີ່ຫຍັງກໍຊິໄປຕໍ່ຕ້ານໄປເບິດ ບໍ່ແມ່ນເນາະ. ເພາະສະນັ້ນແລ້ວ ການທີ່ອອກມາເວົ້າເລື່ອງລົບໆຂອງລັດຖະບານນີ້ ບາງຄົນຖາມເນາະ ໄດ້ຫຍັງວ່າຊັ້ນ. ອັນນີ້ສະແດງໃຫ້ເຫັນເລີຍວ່າ IQ ຕ່ຳອີ່ຫຼີ ສະແດງໃຫ້ເຫັນເລີຍ. ອັນນີ້ແອດມິນບໍ່ໄດ້ມາເວົ້າເອງໃດ ມັນຜົນໂດຍລວມທາງດ້ານການເມືອງ ປະຕິກິລິຍາທາງດ້ານການເມືອງ ເຂົາກໍເຫັນຄືກັນ ຕ່າງຊາດເຂົາເຫັນ ເຂົາຈັ່ງມາໃຫ້ຄະແນນລາວແບບນີ້ເນາະ. ໄດ້ອີ່ຫຍັງ? ຖາມຄືນ ງຽບຢູ່ຊື່ໆ ຫຼືວ່າຊົມເຊີຍນີ້ໄດ້ອີ່ຫຍັງ? ໄດ້ຄ່າໄຟແພງຂຶ້ນແມ່ນບໍ່? ແມ່ນ. ເງິນເດືອນບໍ່ຂຶ້ນຈັກເທື່ອແມ່ນບໍ່? ແມ່ນ. ອັນນີ້ຄືຖາມຄືນ ແລ້ວກໍຕອບຕໍ່ບາດນີ້ ຄັນວ່າແອດມິນເວົ້ານີ້ ວິພາກວິຈານເລື່ອງທີ່ມັນຫ່ວຍແຕກນີ້ ເຮັດກັບປະຊາຊົນແນວນີ້ ຄັນແມ່ນວ່າການເວົ້າ ການກົດດັນທາງສັງຄົມອອນລາຍເນີ້ຍ ເຮັດໃຫ້ເຂົາເສຍໜ້າເສຍຕາ ຫຼືວ່າເຮັດໃຫ້ເຂົາປັບປ່ຽນ ມັນດີບໍ່ພີ່ນ້ອງ? ດີບໍ່? ຄັນບໍ່ປັບປ່ຽນໜ້ອຍກໍຄ່ອຍໆປັບປ່ຽນ ພວກເຈົ້າໄດ້ດີບໍ່? ພວກເຈົ້າໄດ້ດີແມ່ນບໍ່ລະ? ສົມມຸດວ່າຖະໜົນເສັ້ນນັ້ນບໍ່ດີ ແອດມິນມາເວົ້າເປັນຫຍັງຖະໜົນເສັ້ນນີ້ມັນບໍ່ດີຈັກເທື່ອນີ້ ແລ້ວເຂົາກໍມາສ້ອມແປງໃຫ້ພວກເຈົ້າ ພວກເຈົ້າກໍໄດ້ໃຊ້ຖະໜົນດີໆ ບໍ່ແມ່ນບໍ່? ດີບໍ່? ແລ້ວແອດມິນມາເວົ້າດີບໍ່ລະ? ແລ້ວພວກເຈົ້ານະ ຢູ່ຊື່ໆນະ ໄດ້ຫຍັງລະ? ຄຳຖາມນີ້ຄວນທີ່ຈະໄປຖາມຕົວເອງເນາະວ່າ ຢູ່ຊື່ໆໄດ້ອີ່ຫຍັງ? ຫັນໃຈຖິ້ມຊື່ໆ ມືນຕາຖິ້ມຊື່ໆ ມືນຕາເມົາ ເມົາ ເມົາ ເບິ່ງເຂົາໂກງຈັ່ງໃດ ມັນເບິ່ງຄືຄົນມີ IQ ບໍ່? ເຂົາເຮັດກັບປະເທດຊາດຈັ່ງໃດ ຕ່າງຊາດເຂົ້າມາໃນປະເທດລາວ ມາເຮັດກັບຄົນລາວ ມາມີອິດທິພົນເໜືອຄົນລາວຈັ່ງໃດ ຜູ້ນຳຊັກຈູງເອົາຕ່າງຊາດເຂົ້າມາຈັ່ງໃດ ກໍມືນຕາເບິ່ງເມົາ ເມົາ ເມົາ ແລ້ວກໍຊົມເຊີຍອະ. ມັນແມ່ນບໍ່ພີ່ນ້ອງ? ມັນແມ່ນຄົນ IQ ສູງເຂົາເຮັດບໍ່ແນວນັ້ນ? ອັນນີ້ບໍ່ໄດ້ມາດູຖູກເດ້ ພວກເຈົ້າຕ້ອງຍອມຮັບຕົວເອງ ຕ້ອງຍອມຮັບ IQ ພວກເຈົ້າມັນຕ່ຳ. ອັນນີ້ບໍ່ໄດ້ທຸກຄົນເນາະພີ່ນ້ອງເນາະ. ມັນຄືບໍ່? ເວລາຕ່າງຊາດເຮັດກັບຄົນລາວດ້ວຍກັນແນວໃດເນາະ ເຫັນອອກໃນຄລິບເນາະ ເຂົາທຳຮ້າຍຮ່າງກາຍຄົນລາວແນວໃດ ພວກເຈົ້າກໍນັ່ງມືນຕາເມົາ ເມົາ ເມົາ ແລ້ວກໍບໍ່ອີ່ຫຍັງ ບໍ່ເວົ້າ ບໍ່ວິຈານ ບໍ່ອີ່ຫຍັງ. ນີ້ບໍ່ຄົນ IQ ສູງ? ໂອເຄ ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.